ເຮົາຢາກເລືອກປຶ້ມອ່ານແນວໃດ ແລະ ອ່ານແນວໃດໃຫ້ຈົບ? ເປັນຄຳຖາມທີ່ດີເນາະ ເພາະວ່າຊ່ວງນີ້ນີ້ ຂ້າພະເຈົ້ານີ້ຣີວິວປຶ້ມຄ່ອນຂ້າງຈະຫຼາຍ. ຂ້າພະເຈົ້າຄິດວ່າ ຖ້າສົມມຸດວ່າທ່ານຢາກອ່ານປຶ້ມໃຫ້ຈົບນີ້ ທ່ານຕ້ອງເລືອກປຶ້ມທີ່ທ່ານສົນໃຈກ່ອນ. ບາງຄົນນີ້ຍັງບໍ່ເລີ່ມເປັນນັກອ່ານທີ່ດີເທື່ອ ແຕ່ວ່າເລືອກປຶ້ມທີ່ວ່າມັນເປັນຄຸນປະໂຫຍດ. ຂ້າພະເຈົ້າຢາກປຽບທຽບເລື່ອງຂອງການອ່ານປຶ້ມນີ້ໃຫ້ຄ້າຍໆຄືກັນກັບການກິນອາຫານ. ທຸກຄົນຮູ້ວ່າກິນຜັກມັນດີ, ທຸກຄົນຮູ້ວ່າກິນມັນບໍ່ດີ, ກິນໄອ້ຂອງທີ່ມັນຫວານບໍ່ດີ, ກິນສົ້ມຫຼາຍບໍ່ດີ. ແຕ່ແນ່ນອນເນາະວ່າການກິນຜັກນີ້ມັນບໍ່ແຊບປານນີ້. ຄັນເຮົາຮູ້ວ່າມັນດີ ແຕ່ວ່າເຮົາກິນບໍ່ໄດ້ຫຼາຍ. ຄັນເຮົາກິນແຕ່ຜັກເລີຍ ຫຼືວ່າເຮົາກິນໃຫ້ໄດ້ຄົບຫ້າໝູ່ ແລ້ວເຮົາກິນຜັກເປັນຈຳນວນຫຼາຍ ຈັ່ງໃດເຮົາກໍສຸຂະພາບດີ ແລ້ວກໍມີຫຸ່ນທີ່ງາມ. ແຕ່ເຮົາເຮັດບໍ່ໄດ້ ກະຍ້ອນວ່າຫຍັງ? ຍ້ອນວ່າເຮົາຍັງມີຄວາມມັກເນາະ. ອັນນີ້ເຮົາຍັງເປັນມະນຸດ ເຮົາຍັງມີເອົາເລື່ອງຂອງ ບໍ່ເອົາເຫດຜົນຕະກະມາເວົ້າຢ່າງດຽວ, ເຮົາຍັງມີເລື່ອງຂອງເຫດແລະຜົນມາ ອາລົມມາຮ່ວມນຳ. ການອ່ານປຶ້ມກໍເຊັ່ນດຽວກັນ. ເຮົາຕ້ອງຮູ້ໂຕເອງກ່ອນວ່າເຮົາມັກອີ່ຫຍັງ ແລ້ວກໍບໍ່ມັກອີ່ຫຍັງ. ບໍ່ໄດ້ໝາຍເຖິງວ່າ ຖ້າປຽບໃສ່ກັບປຶ້ມ, ປຶ້ມທີ່ດີ ມັນກໍເປັນປຶ້ມທີ່ໜ້າເບື່ອສຳລັບເຮົາ ທີ່ເຮົາຍັງບໍ່ເຄີຍອ່ານເທື່ອ, ເຮົາຍັງບໍ່ສົນໃຈ, ບໍ່ມີຄວາມຮູ້ຊຸດນັ້ນ. ມັນເປັນຄວາມຮູ້ທີ່ຮູ້ສຶກວ່າອ່ານແລ້ວມັນໜັກຫົວແຮງ. ສະນັ້ນເລືອກອ່ານສິ່ງທີ່ທ່ານສົນໃຈກ່ອນ. ຢ່າສູ່ຝຶກວ່າເຮົາຕ້ອງເປັນຈັ່ງໃດ, ເຮົາຝຶກໃຫ້ເຮົາເປັນນັກອ່ານທີ່ດີກ່ອນ. ຕັ້ງໝັ້ນກັບຕົວເອງໄວ້ວ່າ ຂ້ອຍຊິອ່ານປຶ້ມນີ້ໃຫ້ໄດ້ມື້ລະຫ້າໜ້າ ເລີ່ມຕົ້ນ. ຕໍ່ໄປອ່ານສັກທິດໜຶ່ງມື້ລະຫ້າໜ້າ, ສະແດງວ່າທິດນັ້ນທ່ານຈະອ່ານປຶ້ມໄດ້ 35 ໜ້າ. ຕໍ່ໄປໃຫ້ເຮົາອ່ານປຶ້ມເປັນແປດໜ້າ 10 ໜ້າ, ແປວ່າຕໍ່ໄປທິດນັ້ນທ່ານຈະອ່ານປຶ້ມໄດ້ 70 ໜ້າ. ເດືອນໜຶ່ງທ່ານຈະສາມາດຈົບປຶ້ມໄດ້ເນາະ ພາຍໃນ 3 ອາທິດ, ເພາະປຶ້ມໃນເດືອນໜຶ່ງມີຢູ່ປະມານສັກ 200 ໜ້າ, ທ່ານກໍຈົບໄດ້ລະ. ແປວ່າ 3 ອາທິດຈົບໄດ້ຫົວໜຶ່ງ. ຕໍ່ໄປທ່ານກໍເພີ່ມຂຶ້ນເປັນອາທິດໜຶ່ງ ຫຼືວ່າມື້ລະ 20 ໜ້າ, ທ່ານກໍຈະຈົບປຶ້ມນັ້ນໄດ້ພາຍໃນ 10 ວັນ. ອັນນີ້ແມ່ນເຄັດລັບງ່າຍໆເລີຍ. ຈິງໆແລ້ວການອ່ານປຶ້ມ 20-30 ໜ້ານີ້ນະ ບໍ່ແມ່ນເລື່ອງຍາກເລີຍ, ແຕ່ວ່າສິ່ງທີ່ມັນແມ່ນເລື່ອງທີ່ຍາກທີ່ສຸດກໍຄື ເຮົາບໍ່ໄດ້ອ່ານປະຈຳ. ເຮົາຄ້າຍໆວ່າເຮົາແລ່ນເນາະ, ເຮົາໄປແລ່ນ ຫຼືວ່າເຮົາຄ້າຍໆວ່າມື້ໃດທີ່ວ່າເຮົາຮູ້ສຶກວ່າເຮົາຈະເຮັດ ແລ້ວເຮົາເຮັດໃຫ້ມັນສຸດກຳລັງ, ແລ້ວມື້ບໍ່ເຮັດກໍຄືປ່ອຍໂຕເລີຍ, ບໍ່ເຮັດເລີຍ. ນັ້ນບໍ່ແມ່ນຄົນທີ່ເປັນນັກສຶກສາ ຫຼືວ່າເປັນນັກອ່ານທີ່ດີ. ອັນນັ້ນແມ່ນສອງຢ່າງເນາະ, ເລືອກປຶ້ມທີ່ທ່ານມັກ ແລ້ວກະອ່ານມັນຢູ່ສະເໝີ. ເຮົາສັງເກດເຫັນຄົນທີ່ປະສົບຜົນສຳເລັດ ເຂົາເຈົ້າຈະ ທຸກຄົນຈະບອກວ່າມີນິໄສມັກອ່ານ. ທ່ານເອງຖ້າຢາກປະສົບຜົນສຳເລັດ ທ່ານກໍຕ້ອງຝຶກ. ສ່ວນຊິເຮັດຈັ່ງໃດໃຫ້ມັນຈົບ ຄືຂ້າພະເຈົ້າກໍໄດ້ແນະນຳໄປແລ້ວເນາະ, ແລ້ວກະຊອກປຶ້ມທີ່ທ່ານສົນໃຈ, ທ່ານຢາກພັດທະນາໂຕເອງແນວໃດ ຊອກປຶ້ມແນວນັ້ນມາອ່ານເນາະ. ການອ່ານປຶ້ມກາຕູນ, ການອ່ານປຶ້ມຊວນຫົວ ບໍ່ແມ່ນເລື່ອງທີ່ຜິດເລີຍ ຖ້າວ່າເລື່ອງພວກນັ້ນມັນເປັນເລື່ອງທີ່ທ່ານສົນໃຈ. ພຽງແຕ່ວ່າເຮັດແນວໃດກໍຊ່າງ ເມື່ອວ່າທ່ານອ່ານ ທ່ານຈະໄດ້ຄວາມຮູ້ຊຸດໃໝ່ໆ. ແລ້ວລະສິ່ງທີ່ສຳຄັນກວ່າການທີ່ວ່າຝຶກໂຕເອງອ່ານ ຄືຝຶກສະໝອງໃຫ້ໄດ້ຄິດນຳ. ການອ່ານປຶ້ມມັນຈຶ່ງມີຜົນປະໂຫຍດ ແລະ ມີຄຸນປະໂຫຍດຫຼາຍກວ່າການເບິ່ງໂທລະທັດ, ການເບິ່ງວິດີໂອ, ແມ້ກະທັ່ງເບິ່ງຢູທູບ. ເພາະວ່າການອ່ານປຶ້ມ ຈັງຫວະໃດທີ່ສະໝອງເຮົາຄິດ ເຮົາຊິຢຸດໄປນຳ ແລ້ວເຮົາທົບທວນປະມວນ ແລ້ວເກັບໃສ່ໄຟລ໌ ສະໝອງຂອງເຮົາເກັບໃສ່ໄຟລ໌ໄດ້. ນັ້ນເຮັດໃຫ້ການອ່ານປຶ້ມເປັນການທີ່ວ່າເຮັດໃຫ້ເຮົາຈື່ຂໍ້ມູນຂ່າວສານ ແລະ ທົບທວນ ແລະ ກໍສາມາດເປັນອົງຄວາມຮູ້ໃນວິຖີຂອງເຮົາໄດ້ດີທີ່ສຸດ.